ຄືສຳລັບນ້ອງເຈນນີ້ແມ່ນເພິ່ນເປັນລູກສອດເດີທຸກຄົນເນາະ ເປັນລູກສອດ ແມ່ເພິ່ນເປັນຄົນລາວເນາະ ເປັນຄົນແຂວງເຊກອງນີ້ແຫຼະເນາະ ແລ້ວພໍ່ຫັ້ນເປັນຄົນໄທເນາະ ພໍ່ເປັນຄົນໄທເນາະ. ໂດຍ ຄົນຈັງຫວັດອຸບົນ. ອໍ ພໍ່ເປັນຄົນຈັງຫວັດອຸບົນລາຊະທານີເດີ. ໂດຍ ແມ່ນ ເນາະ ເພິ່ນເປັນລູກສອດເນາະທຸກຄົນເນາະ. ໂອ້ ໜ້າຕານີ້ໄປທາງໄທໝົດໄດ໋ນີ້. ຄືຢູ່ໜ້ອຍໜຶ່ງ. ໂອ້ຍ ອະນາຄົດອາດຈະໄດ້ເປັນສະໃພ້ທາງຝັ່ງໄທ. ໂດຍ ສະບາຍດີ. ສະບາຍດີເນາະ ສະບາຍດີ ສະຫວັດດີເໝິດສູ່ຄູ່ສູ່ຄົນເດີ. ມື້ນີ້ສາວນິດກະຊິມາທາບຖາມຂ່າວໆຂອງນ້ອງເຈນເນາະ ວ່າ ໂດຍ ຊ່ວງນີ້ເປັນຢູ່ຈັ່ງໃດ ຮ່ຳຮຽນຮອດໃສແລ້ວເນາະ. ກະກ່ອນອື່ນໝົດກະກັບສະບາຍດີສະຫວັດດີພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວ ແລະ ເມືອງນອກເໝິດສູ່ຄູ່ສູ່ຄົນເດີ ທີ່ວ່າກຳລັງຕິດຕາມຄລິບຂອງສາວນິດຢູ່ເນາະ. ກ່ອນອື່ນໝົດສາວນິດກະຊິຖາມນ້ອງເຈນວ່າ ຊື່ເຕັມຂອງນ້ອງເຈນຫັ້ນຊື່ແນວໃດ? ຊື່ນາງເຈນ ຈີນາພັນ. ເຈນ ຈີນາພັນ. ໂດຍ. ເຈນ ຈີນາພັນ. ໂດຍ ເຈນ ຈີນາພັນ. ໂອ້ ອາຍຸຈັກປີແລ້ວປີນີ້? ປີນີ້ອາຍຸ 15 ປີແລ້ວ. 15 ປີ. ແມ່ນ. ຮຽນຢູ່ຊັ້ນເທົ່າໃດ? ປີນີ້ຮຽນຢູ່ ອໍ ປີນີ້ຮຽນຢູ່ຊັ້ນ ມ.4. ຊັ້ນ ມ.4. ໂດຍ ອໍ ກຳລັງຊິສອບຂຶ້ນ ມ.5. 15 ປີເນາະ. ແມ່ນ. ຮຽນຢູ່ຊັ້ນ ມ.4 ກຳລັງຊິສອບຂຶ້ນ ມ.5. ເສັງແລ້ວບໍ່? ວັນທີເທົ່າໃດເສັງ? ເດືອນໃດເຂົາເສັງ? ເສັງເດືອນ 6 ວັນທີ 10 ເດືອນ 6. ວັນທີ 10 ເດືອນ 6 ສະແດງວ່າກຳລັງຊິເສັງເນາະ. ແມ່ນ ຕອນນີ້ກະຢູ່ໃນການຄົ້ນຄວ້າບົດຮຽນ. ກຳລັງຄົ້ນຄວ້າບົດຮຽນເນາະ ຢູ່ໃນຊ່ວງທີ່ວ່າຄົ້ນຄວ້າບົດຮຽນເນາະ. ໂດຍ. ຄືເສັງນີ້ທາງພີ່ນ້ອງຝັ່ງໄທເພິ່ນກະຊິບໍ່ເຂົ້າໃຈເນາະວ່າເສັງມັນແມ່ນຫຍັງຫັ້ນນະ ນິດກະເລີຍວ່າຊິມາໃຫ້ນ້ອງເຈນອະທິບາຍເນາະ ວ່າເສັງແມ່ນຫຍັງ. ເສັງກໍຄືແບບວ່າການສອບ. ສອບເສັງເນາະ. ແມ່ນ ສອບແບບຂຶ້ນຫ້ອງກໍໄດ້. ສອບຂຶ້ນຫ້ອງ. ຊັ້ນຕໍ່ໄປ ຂຶ້ນຊັ້ນຕໍ່ໄປ. ໂອ້ ໂດຍ ເສັງກໍຄືສອບເນາະ ສອບເສັງ ເພິ່ນສອບເສັງມັດທະຍົມຕອນຕົ້ນເນາະ ປີທີ 4 ເດີ. ໂດຍ. ກຳລັງຊິກ້າວເຂົ້າສູ່ປີທີ 5 ເນາະ ອີກ 2-3 ປີ ເພິ່ນກໍໜ້າຈະຈົບ ມ.7 ເນາະ ກໍໜ້າຈະ ຈົບ ເຖິງຕອນຈົບ ມ.7 ກໍໜ້າຈະອາຍຸກໍຊິຫຼາຍເຕີບ ປະມານ 17 18 ແລ້ວບໍ່ຈັກເນາະ. ແມ່ນ ປະມານນັ້ນເນາະ. ໂດຍ. ແລ້ວນ້ອງເຈນນີ້ຢູ່ເຮືອນນີ້ຢູ່ກັບໃຜ? ຢູ່ສອງຄົນກັບແມ່ເຖົ້າ. ຢູ່ສອງຄົນກັບແມ່ເຖົ້າ. ໂດຍ. ພໍ່ແມ່ໄປໃສຊັ້ນ? ພໍ່ແມ່ໄປເຮັດວຽກຢູ່ປາກຊ່ອງ. ໄປຫາເງິນ. ແມ່ນ ຫາເງິນສົ່ງໃຫ້ເຮົາ ແລ້ວກະແມ່ເຖົ້າ. ສະແດງວ່າເຈົ້າຢູ່ກັບແມ່ເຖົ້ານີ້ສອງຄົນ. ແມ່ນ. ບໍ່ມີຄົນອື່ນມາຢູ່ນຳບໍ່? ກະບໍ່ ນອກຈາກວ່າພໍ່ແມ່ຈະມາຢ້ຽມຢາມ ແລ້ວກະມານອນພັກ. ດົນໆເທື່ອໜຶ່ງ. ແມ່ນ. ບໍ່ຄິດຮອດພໍ່ແມ່ບໍ່? ກະຄິດຮອດຢູ່ ແຕ່ກະເຂົ້າໃຈວ່າເພິ່ນໄປເຮັດວຽກຫາເງິນສົ່ງເຮົາຮຽນ. ສົ່ງເງິນເບິ່ງ ສົ່ງເງິນເອົາໄວ້ໃຫ້ແມ່ເຖົ້າໃຫ້ເຮົາແດ່. ຕົວຢ່າງວ່າຄືແມ່ສົ່ງໃຫ້ນີ້ ເດືອນໜຶ່ງປະມານເທົ່າໃດ? ແບບວ່າເພິ່ນໃຫ້ນ້ອງເຈນໃຊ້ສະເພາະນ້ອງເຈນຫັ້ນນະ. ເພິ່ນກໍໃຫ້ແບບວ່າເປັນອັນນີ້ເລີຍບໍ່ ຫຼືວ່າແນວໃດ ຫຼືວ່າດົນໆເທື່ອ? ເປັນອາທິດ. ເປັນອາທິດ ອາທິດໜຶ່ງເທົ່າໃດເພິ່ນໃຫ້? ອາທິດລະແສນ ບໍ່ຊັ້ນກໍ 150,000. ອໍ 150,000 ກີບ. ອາທິດລະ 100,000 ກີບເນາະ. ຄັນຕີເປັນເງິນໄທກໍປະມານອາທິດລະ 150 ບາດເນາະ. ແລ້ວຄືກິນເຂົ້າກິນນ້ຳອີ່ຫຍັງນີ້ ກິນຢູ່ນີ້ບໍ່ ຫຼືວ່າຢູ່ໂຮງຮຽນ? ກິນຢູ່ເຮືອນ. ກິນເຂົ້າແລ້ວລະຈັ່ງໄປໂຮງຮຽນ. ອໍ ສະແດງວ່າທ່ຽວກິນເຂົ້າຢູ່ເຮືອນ ແລ້ວກະ ແມ່ນ ທ່ຽວຍ່າງໄປໂຮງຮຽນເນາະ. ໂດຍ ເພາະວ່າທາງບໍ່ໄກປານໃດ. ກະບໍ່ໄດ້ໄກໂຮງຮຽນພໍປານໃດ. ແມ່ນ. ທ່ຽວເອົາ ບໍ່ໄດ້ຖືເຂົ້າໄປກິນເນາະ. ບໍ່. ຕັ້ງແຕ່ຮຽນມາບໍ່ເຄີຍຖືເຂົ້າໄປກິນໂຮງຮຽນຈັກເທື່ອ. ໂອ້ ອາທິດໜຶ່ງ 100,000 ກີບເນາະ 150 ບາດ ພໍໃຊ້ຢູ່ບໍ່? ພໍໃຊ້ຢູ່. ພໍໃຊ້ຢູ່ແບບປະຢັດວ່າຕິ. ໂດຍ. ຕ້ອງປະຢັດ ຖ້າວ່າຟຸມເຟືອຍກໍບໍ່ໄດ້ແນ່ເນາະ. ກໍເຂົ້າໃຈໄດ້ທຸກຄົນ ແບບວ່າໜຶ່ງມາກໍນ້ອງເຈນກໍເລີ່ມໃຫຍ່ເປັນສາວແລ້ວເນາະ ກໍຕ້ອງມີເຄື່ອງສຳອອກສຳອາງນູ້ນນີ້ນັ້ນແດ່ ຈັກເລັກຈັກນ້ອຍ ພໍບໍ່ອາຍໝູ່ວ່າຊັ້ນຊະ. ກໍເລີຍວ່າໄປໂຮງຮຽນເຫັນໝູ່ເລີດໜ້າໃສເປິນໆ ຕົວເອງເລີດທັງແຫຼທັງດຳເນາະ ກໍຢາກອາຍໝູ່ເນາະ ເພິ່ນກໍເປັນສາວແລ້ວກໍເຂົ້າໃຈເນາະ. ແລ້ວບັດນີ້ຄືນ້ອງເຈນນີ້ບໍ່ໄດ້ໄປຫາພໍ່ແມ່ບໍ່ ຫຼືວ່າແນວໃດ? ເຄີຍໄປຢູ່ບໍ່? ເຄີຍໄປຕອນປິດເທີມແລ້ວ ກໍຈະໄປເຮັດວຽກ ແລ້ວກໍໃຫ້ອ້າຍມາຢູ່ນຳແມ່ເຖົ້າ. ບັດນີ້ຄືນ້ອງເຈນໄປເຮັດວຽກນີ້ ນ້ອງເຈນເຮັດວຽກອີ່ຫຍັງ? ເຮັດວຽກຫຍັງແດ່? ເຮັດວຽກແບບໃດ? ເຮັດວຽກແບບ ກະປະມານປູກກາເຟບໍ ຕາມເຂົາວາງໃຫ້. ອໍ ເຂົາແບ່ງໃຫ້ ແບ່ງວຽກ. ບາງທີກໍປູກກາເຟ. ໂດຍ ຖ້າຮອດຍາມປູກກໍປູກ ຍາມເສຍຫຍ້າເຂົາກໍເສຍຫຍ້າ ຕາມເຂົາເຮັດໝົດ. ຕາມແຕ່ນາຍສັ່ງວ່າຊັ້ນຊະເນາະ. ແມ່ນ. ນາຍສັ່ງໃຫ້ປູກກາເຟກໍປູກກາເຟ ນາຍສັ່ງໃຫ້ເສຍຫຍ້າກໍເສຍຫຍ້າ ນາຍສັ່ງໃຫ້ລ້ຽງງົວກໍລ້ຽງງົວເນາະ. ແມ່ນ. ເຮັດໝົດທຸກຢ່າງ. ໂອ້ ເພິ່ນກໍຮັບຢູ່ບໍ່ເດັກນ້ອຍນີ້? ຮັບ. ຮັບຄືກັນເນາະ. ຂໍແຕ່ວ່າເຮົາເຮັດວຽກໄດ້ ເຮົາບໍ່ຂີ້ຄ້ານ. ນ້ອງເຈນນີ້ຄືຊິດຸຢູ່ ໄປເສຍຫຍ້າສາວນິດກໍຈົນ ບໍ່ປານໃດ. ກໍພໍໄດ້ຍ້ອນເພິ່ນຢູ່ເນາະ ໃຫ້ສູ່ເພິ່ນໄປເສຍຫຍ້າ ໃຫ້ສູ່ເພິ່ນໄປເສຍຫຍ້າສວນຊ່ວຍຢູ່ ສາວນິດກໍດີ ກໍໃຫ້ເງິນພໍໄດ້ໄປໂຮງຮຽນເນາະ ພໍໄດ້ມີກຳລັງໃຈໄປໂຮງຮຽນ ພໍໄດ້ມີກຳລັງໃຈເສຍຫຍ້າຊ່ວຍເຮົາຫັ້ນນະ. ຈົນໄດ້ວ່າໃຊ້ຊື່ໆ ເທື່ອໜ້າເພິ່ນບໍ່ມາແລ້ວ. ບໍ່ແມ່ນເນາະ ເວົ້າຫຍອກຊື່ໆ ໃຊ້ຊື່ໆກໍໄປ ຫາກຕ່າງແຕ່ວ່າກໍຢາກໃຫ້ເງິນສູ່ເພິ່ນໄປໂຮງຮຽນແຫຼະເນາະ ພໍໄດ້ຕິດໄມ້ຕິດມືໄປໂຮງຮ່ຳໂຮງຮຽນເນາະ. ຄືສຳລັບນ້ອງເຈນນີ້ແມ່ນເພິ່ນເປັນລູກສອດເດີທຸກຄົນເນາະ ເປັນລູກສອດ ແມ່ເພິ່ນເປັນຄົນລາວເນາະ ເປັນຄົນແຂວງເຊກອງນີ້ແຫຼະເນາະ ແລ້ວພໍ່ຫັ້ນເປັນຄົນໄທເນາະ ພໍ່ເປັນຄົນໄທເນາະ. ໂດຍ ຄົນຈັງຫວັດອຸບົນ. ອໍ ພໍ່ເປັນຄົນຈັງຫວັດອຸບົນລາຊະທານີເດີ. ໂດຍ ແມ່ນ. ເນາະ ເພິ່ນເປັນລູກສອດເນາະທຸກຄົນເນາະ. ໂອ້ ໜ້າຕານີ້ໄປທາງໄທໝົດໄດ໋ນີ້. ຄື ຄືຢູ່ໜ້ອຍໜຶ່ງ. ໂອ້ຍ ອະນາຄົດອາດຈະໄດ້ເປັນສະໃພ້ທາງຝັ່ງໄທເນາະ. ນ້ອງເຈນເຄີຍອັນນັ້ນແລ້ວບໍ່? ເຄີຍເມືອໄທຢູ່ບໍ່? ເຄີຍຢູ່ຕອນຍັງນ້ອຍ. ຕອນຍັງນ້ອຍເນາະ. ເຮົາຊິວ່າຕອນນັບແຕ່ເຮົາໃຫຍ່ມາ ຕັ້ງແຕ່ອາຍຸ 11 ບໍ ເຮົາບໍ່ທັນໄດ້ເຄີຍເມືອຈັກເທື່ອ. ອໍ ນັບແຕ່ວ່າຍ່າເພິ່ນເສຍ. ສະແດງວ່າເຄີຍເມືອຕັ້ງແຕ່ນ້ອຍໆເນາະ. ແມ່ນ ແມ່ກໍບໍ່ໄດ້ເມືອດົນເລີຍ. ວ່າຊິກັບຕອນສົງການກະບໍ່ໄດ້ເມືອ ເພາະວ່ານ້ຳມັນແພງຫຼາຍເນາະ. ແມ່ກໍເລີຍວ່າຫຼິ້ນຢູ່ບ້ານກ່ອນ. ເອົາໄວ້ໂອກາດໜ້າອີກເນາະ. ໂດຍ ເລື່ອນໄປອີກ. ດຽວເອົາໄວ້ສາວນິດ ມີ FC ພາໄປແລ້ວຊິເອົາສາວເຈນໄປນຳເນາະ ສາວຕາກ້ອງ ໄປຫຼິ້ນ ບໍ່ໄດ້ໄປດົນ. ດຽວເອົາໄວ້ຖ້າວ່າໂອກາດໜ້າເນາະ ຖ້າສາວນິດມີໂອກາດໄດ້ໄປໄທອີກ ຊິເອົານ້ອງເຈນໄປໄທນຳເນາະ. ກະຄິດຢາກເມືອຢູ່ບໍ່? ຄິດຢາກເມືອໄທຢູ່ບໍ່? ຢາກເມືອບ້ານພໍ່ຢູ່ບໍ່? ຢາກເມືອຢູ່ ເພາະວ່າຢາກເມືອຢາມປູ່ ເພາະວ່າເຮົາບໍ່ໄດ້ໄປຢາມເພິ່ນດົນແລ້ວ ບໍ່ໄດ້ເຫັນເພິ່ນດົນແລ້ວນະ. ກະ ຢາກໄປຢາມຄຸນປູ່ຄຸນຍ່າເນາະ. ຄຸນຍ່າກໍເສຍແລ້ວ. ຄຸນຍ່າກໍເສຍແລ້ວເນາະ. ແມ່ນ ມີແຕ່ປູ່ກັບເອື້ອຍອ້າຍນ້ອງນຳກັນນີ້ແຫຼະເນາະ. ໂດຍ ອ້າວ ອ້າຍຫຍັງແຫຼະ. ເພິ່ນກໍຢູ່ພຸ້ນເໝິດເນາະ ມີແຕ່ພໍ່ເພິ່ນເນາະ ທີ່ວ່າມາຢູ່ຝັ່ງລາວ ແລ້ວກໍມາສ້າງສາເຮືອນຊານບ້ານຊ່ອງ ມາຢູ່ລາວເລີຍວ່າຊັ້ນຊະເນາະ. ມາຢູ່ນີ້ເລີຍ ກະລູກກະຮຽນຢູ່ລາວເລີຍເນາະ. ບໍ່ຄິດຢາກໄປຮຽນໄທບໍ່? ກະບໍ່ ເພາະວ່າແມ່ເຄີຍວ່າຕອນຍັງນ້ອຍຫັ້ນ ແບບວ່າພີ່ນ້ອງທາງຝັ່ງໄທຫັ້ນແຫຼະ ແບບເພິ່ນຢາກໃຫ້ເຮົາຫັ້ນຢູ່ນຳ ຢາກໃຫ້ຮຽນຢູ່ຫັ້ນ ຢາກສົ່ງຮຽນວ່າຊັ້ນນະ ຢາກເບິ່ງແຍງ ແຕ່ວ່າແມ່ຫາບໍ່ໃຫ້ຢູ່ ກໍເລີຍວ່າໃຫ້ມາຢູ່ ມາຮຽນຢູ່ລາວ. ແມ່ປະບໍ່ໄດ້ ແມ່ຄິດຮອດ. ແມ່ນ ເພາະວ່າລູກສາວດຽວອີກ. ແມ່ນ ເພິ່ນລູກສາວດຽວເນາະ. ເອົາໄວ້ຢູ່ນຳ ຄືແນວນີ້ແຫຼະ ບໍ່ມີໃຜຢູ່ນຳແມ່ເຖົ້າ ເຮົາກະເບິ່ງເພິ່ນ ຢູ່ກັບເພິ່ນ ເປັນໝູ່ເພິ່ນ ເພາະບໍ່ເຫງົາ. ໜຶ່ງມາກະບໍ່ມີຄົນຢູ່ກັບແມ່ເນາະ ແລະ ສອງມາແມ່ເພິ່ນກະບໍ່ມີຄົນຢູ່ກັບຍາຍວ່າຊັ້ນຊະເນາະ. ໂດຍ ໜຶ່ງ ບໍ່ມີຄົນຢູ່ກັບຍາຍ ແລະ ສອງມາແມ່ເພິ່ນກະຄິດຮອດ ມີລູກສາວດຽວເນາະ ກະເລີຍບໍ່ໃຫ້ນ້ອງເຈນຢູ່ໄທເນາະ ໃຫ້ນ້ອງເຈນຢູ່ລາວ ຮຽນຢູ່ລາວ. ສົມມຸດວ່າຈົບ ມ.7 ນີ້ໄປຮຽນຢູ່ໄທກະໄດ້ຕິ? ບໍ່ຮູ້ຄືກັນ ບໍ່ຮູ້ຄືກັນເນາະ. ຍັງບໍ່ຮູ້ ຈົບມານີ້ບໍ່ຮູ້ວ່າຊິເຮັດວຽກຫຍັງເລີຍ. ຄືຊິໄດ້ເສຍຫຍ້າ. ແມ່ນ ເສຍຫຍ້ານຳແມ່. ໄປເສຍຫຍ້າຢູ່ນຳແມ່ເນາະ ຫາຮັບຈ້າງນຳແມ່. ວ່າມັນຊິສ່ຳນັ້ນບໍ່ຊີວິດ? ກະຍັງບໍ່ຮູ້ເນາະ ເວົ້າເປັນເລື່ອງອະນາຄົດວ່າຊັ້ນຊະເນາະ. ແຕ່ວ່າຕອນນີ້ນີ້ກະຢູ່ກັບຍາຍໄປກ່ອນເນາະ. ໂດຍ ເຮັດວຽກຫາເງິນແດ່ ຮຽນແດ່ ແຕ່ວ່າຫາເງິນກະຢູ່ໃນຊ່ວງປິດເທີມເນາະ. ແມ່ນ ຫາໄດ້ເທື່ອລະເລັກເທື່ອລະໜ້ອຍ ພໍໄດ້ຊື້ເຄື່ອງໃຫ້ຕົວເອງແດ່ນະ. ພໍບໍ່ໄດ້ຂໍພໍ່ແມ່ຫຼາຍເນາະ. ແມ່ນ ແບ່ງເບົາພໍ່ແມ່. ແລ້ວບັດນີ້ສາວນິດຊິຖາມນ້ອງເຈນອີກຕື່ມເນາະ ວ່າໄດ້ເຮັດອີ່ຫຍັງ ຊ່ວງນີ້ໄດ້ເຮັດໄຮ່ເຮັດນາຢູ່ບໍ່? ມີແຕ່ໄປຫາເງິນຮັບຈ້າງນີ້ບໍ່ ຫຼືວ່າແນວໃດ ຫຼືວ່າເຮັດໄຮ່ເຮັດນານຳ? ຊ່ວງນີ້ບໍ່ໄດ້ເຮັດໄຮ່ເລີຍ ບໍ່ໄດ້ເຮັດນາ ບໍ່ໄດ້ດຳນານະ ເພາະວ່າສ່ວນຫຼາຍກະຢູ່ເຮືອນ ບໍ່ມີວຽກເຮັດປານໃດ ຢູ່ນຳແມ່ເຖົ້າ. ຖ້າເອື້ອຍນິດໃຊ້ວຽກຫຍັງກະຊິໄປນຳເພິ່ນ. ສ່ວນຫຼາຍແມ່ນຢູ່ນຳແມ່ເຖົ້າເນາະ. ໂດຍ ຢູ່ເຮັດວຽກເຮືອນນຳແມ່ເຖົ້າ. ພໍ່ແມ່ກະບໍ່ໄດ້ເຮັດນາເດ້ປີນີ້ ຫຼາຍປີແລ້ວນະ ລາວບໍ່ໄດ້ເຮັດ. ເປັນຈັ່ງໃດໄປເຫັນສະພາບຖຽງນາມື້ນັ້ນ? ຕົກໃຈ ຈັກຊິຕົກໃຈຫຍ້າ ຫຼືວ່າຕົກໃຈຖຽງນາກ່ອນເນາະ ເພາະວ່າເຂົ້າໄປທຳອິດເນາະ ກະເຫັນຫຍ້ານີ້ ອູ້ ເຕັມແຮງ ເພາະວ່າເຮົາບໍ່ໄດ້ເຮັດຫຼາຍປີ. ຂຶ້ນໄປເທິງອີກ ເຊີໄພໃຫຍ່ເລີຍບາດນີ້ ຖຽງນາໃໝ່ຫັກອີກ. ຈະແມ່ນສາດອີ່ຕົ້ນສາດເນາະ ຈະແມ່ນຜູ້ໃດເດ້ໄປຈູດເນາະ ຄືຊິແມ່ນເຂົາຈູດຖຽງຫັ້ນແຫຼະ. ຄັນຊິວ່າເຂົາຈູດປ່າກະຄືບໍ່ເຫັນຮອຍໄໝ້ປານໃດ ເນາະ ໄໝ້ແຕ່ຢູ່ຖຽງຫັ້ນ. ແມ່ນ ພິລຶກພິລາມ ໜຶ່ງມາມັນກະເປັນຖຽງເກົ່າແດ່ເນາະ ຖຽງນາເກົ່າແດ່ ແລ້ວບາດນີ້ສອງມາກະຄົນຢາກພະໂລວ່າຊັ້ນຊະ. ແມ່ນ ຈູດຖຽງນານ້ອງເຈນແຕ່ອີ່ຕົ້ນສາດ. ໂອເຄ ເອົາເປັນວ່າບໍ່ໄດ້ເຮັດນາເນາະປີນີ້ເນາະ. ແມ່ນ ໄປຫາຮັບຈ້າງເສຍຫຍ້າ ຖ້າໄດ້ໄປເນາະ ຖ້າບໍ່ໄດ້ໄປ ໂດຍ ກະຢູ່ກັບແມ່ເຖົ້າຄືເກົ່າ ຫາເງິນຮຽນເດ້ເພິ່ນວ່າເນາະ. ແມ່ນ ໂອເຄ ນີ້ກະໃຫຍ່ເປັນສາວແລ້ວເນາະ ອາຍຸກະ 14 15 ປີແລ້ວເນາະ ກຳລັງເປັນຜູ້ສາວໄວລຸ້ນຂຶ້ນໃໝ່ ຜູ້ສາວສ່ຳນ້ອຍເນາະ ອາຍຸ 14 15 ປີແລ້ວ ມີຜູ້ບ່າວແລ້ວບໍ່ນີ້? ຢ້ານມີແລ້ວບໍ່ຈັກນີ້. ກະມີແຕ່ໝູ່ຄູ່ນີ້ແຫຼະ ມີແຕ່ໝູ່ຄູ່ຊື່ໆເນາະ. ແມ່ນ ເພາະວ່າກະບໍ່ທັນໄດ້ຄິດປານໃດ ຍັງຢາກຮຽນຢູ່. ແມ່ນ ແມ່ນ ຄິດຖືກແລ້ວ ຍັງຮັກໃຜບໍ່ເປັນດອກ ເນາະ. ບໍ່ຟ້າວຄິດກະໄດ້ ເລື່ອງຄວາມຮັກຫັ້ນມາທີຫຼັງ. ໂດຍ ເບິ່ງສາວນິດເປັນຕົວຢ່າງນີ້ ເຖົ້າແລ້ວຍັງບໍ່ມີ. ເວົ້າຫຍອກເນາະ ກະແລ້ວແຕ່ວາສະໜາວ່າຊັ້ນຊະ. ວາສະໜາອາດຈະໄດ້ເປັນລູກໃພ້ທາງຝັ່ງໄທບໍ່ຈັກ ນີ້ແຮ່ງວ່າລູກສອດອີກເນາະ. ຕອນນີ້ກະຕັ້ງໃຈຮ່ຳຮຽນໄປກ່ອນນາງເອີຍ ເຈົ້າກະໜຶ່ງມາກະຍັງນ້ອຍຢູ່ເນາະ. ແມ່ນ ຫາກແຕ່ກະເວົ້າບໍ່ໄດ້ເດ້ທຸກຄົນ ບາງພື້ນທີ່ບາງເຂດນອກແດ່ຫັ້ນ ອາຍຸສ່ຳນີ້ນີ້ເອົາຜົວແລ້ວເດ້ທຸກຄົນ. ອາຍຸສ່ຳນ້ອງເຈນນີ້ 14 15 ປີນີ້ ເອົາຜົວແລ້ວກະມີຫັ້ນນະທຸກຄົນ. ອັນນີ້ກະບໍ່ໄດ້ກວມລວມໝົດທຸກຄົນເນາະ ກະເວົ້າເຖິງແບບວ່າບາງຄົນ ແຕ່ວ່າສ່ວນຫຼາຍແມ່ນທາງເຂດນອກເນາະ ທາງຊົນນະບົດສ່ວນຫຼາຍເພິ່ນຈະເອົາຜົວໄວ. ແຕ່ວ່າຄືທາງນ້ອງເຈນນີ້ ຄືທາງພວກເຮົາກັນນີ້ກະບໍ່ໄດ້ຢູ່ໃນເຂດຊົນນະບົດຈົນເກີນໄປວ່າຊັ້ນຊະ ຈະຢູ່ໃນຕົວເມືອງຢູ່ ແຕ່ວ່າອາດຈະເປັນຕົວເມືອງທີ່ວ່ານ້ອຍໆວ່າຊັ້ນຊະເນາະ. ກະເລີຍວ່າ ກະບໍ່ທັນໄດ້ມີແບບວ່າຢາກສ້າງຄອບສ້າງຄົວ ມີຄວາມຄິດອີ່ຫຍັງແບບນັ້ນຫັ້ນນະເນາະ. ກະເອົາໄວ້ບາດໃຫຍ່ກ່ອນເນາະ. ໂດຍ ໄວ້ບາດໃຫຍ່ກ່ອນ. ສົມມຸດວ່າມີຜູ້ບ່າວມາມັກນີ້ກະຊິລົມນຳເຂົາຢູ່ບໍ່? ສົມມຸດມີຜູ້ບ່າວມາຈີບກະຊິລົມນຳເຂົາຢູ່ບໍ່? ກະລົມກະໄດ້ ແບບທັກທາຍຕາມມາລະຍາດທີ່ເຂົາທັກມາ ກະໄດ້ເນາະ. ໂດຍ ຫຍອກໆ ຫຼິ້ນໆ ກະໄດ້ເນາະ. ແມ່ນ ເນາະ ກະຈັກເລັກຈັກນ້ອຍເພິ່ນວ່າ ພໍໄດ້ຫອມປາກຫອມຄໍ. ເວົ້າຫຼາຍເພິ່ນກະບໍ່ມັກເນາະ ເວົ້າຫຼາຍກະລຳຄານວ່າຕິ. ໂດຍ ຄຸຍດິນ ເນາະ. ນີ້ແຫຼະ ເລື່ອງລາວຂ່າວໆເພິ່ນກະຊິປະມານນີ້ເດີທຸກຄົນເນາະ. ກະຫຼາຍຄັ້ງເນາະທີ່ວ່າສາວນິດໃຫ້ເພິ່ນໄປເປັນຕາກ້ອງນຳ ເພິ່ນກະບໍ່ຄ່ອຍອອກຄລິບນຳຈັກເທື່ອເນາະ ຫາກະເທື່ອນີ້ແຫຼະ. ໜຶ່ງມາກະ FC ເນາະ ຂໍສາວນິດມາຫຼາຍວ່າ ສາວນິດຖ່າຍຄລິບກັບສາວຕາກ້ອງແດ່ເນາະ ກະເລີຍວ່າມາຕາມຄຳຂໍຂອງເພິ່ນເນາະ. ຈັ່ງໃດວ່າ ໂອ້ຍ ສາວນິດກະຈະແມ່ນຫວງຕາກ້ອງ ຫວງນ້ອງສາວ ຈັ່ງໃດວ່າ ມີນ້ອງສາວງາມກະຈະແມ່ນຫວງ ກະບໍ່ໄດ້ຫວງເຖິງຂັ້ນນັ້ນເນາະ. ເພິ່ນເປັນຄົນຂີ້ອາຍເນາະ ບໍ່ຄ່ອຍເຂົ້າກ້ອງ. ອັນນີ້ ເທື່ອນີ້ເປັນເທື່ອທີ 10 ແລ້ວທີ່ສາວນິດເວົ້າກັບເພິ່ນເນາະວ່າ ຖ່າຍຄລິບນຳແດ່ ຖ່າຍຄລິບນຳແດ່ ເພິ່ນກະຫາກະມາອອກຄລິບນຳເນາະ. ຈັ່ງໃດກະຝາກເນື້ອຝາກໂຕແດ່ເດີເນາະ ຝາກເນື້ອຝາກໂຕນ້ອງເຈນ ຝາກຮັກແພງແດ່ເດີ ຝາກຮັກຝາກແພງແດ່. ເປັນຄົນທີ່ເວົ້າບໍ່ເກັ່ງປານໃດ ຍັງອາຍໆ ເກັ່ງໆຢູ່. ເນາະ ອາດຊິຄ່ອຍເວົ້າ ຄ່ອຍຮຽນຮູ້ໄປນີ້ແຫຼະ. ຮຽນຮູ້ນຳເອື້ອຍເພິ່ນ ເນາະ ກະພໍໄດ້ມີຄວາມກ້າຫານ ວ່າຊັ້ນຊະ ຈະບໍ່ໄດ້ຂີ້ອາຍຈົນເກີນໄປເນາະ. ແມ່ນ ກະພໍເວົ້າພໍວ່າແດ່. ໂອເຄເນາະ ເອົາ ສຳລັບຄລິບນີ້ກະຊິປະມານນີ້ເດີທຸກຄົນເນາະ ເນາະ ນ້ອງເຈນເນາະ. ໂດຍ ແຕ່ວ່າໂອກາດໜ້າເຮົາກະຍັງຊິໄປນຳກັນຕະຫຼອດນີ້ແຫຼະທຸກຄົນ. ແມ່ນ ຖ້າວ່າເຮົາໄດ້ມີໂອກາດໄປນຳກັນ ສາວນິດກະຊິໄດ້ໃຫ້ສາວເຈນເນາະ ເປັນຕາກ້ອງໃຫ້ເນາະ ແລ້ວກະອາດຈະດົນໆເທື່ອບໍ່ ແບບຊີ້ນະ ຖ້າວ່າມີໂອກາດ ຖ້າວ່າມີບຸນວາສະໜາ ກະໜ້າຈະໄດ້ໄປໄທນຳກັນເນາະ. ເພາະວ່ານ້ອງເຈນກະຢາກໄປຢ້ຽມຢາມບ້ານເກີດຂອງພໍ່ ບໍ່ໄດ້ເມືອດົນ ໄປຢ້ຽມຢາມຍາດໆຂອງເພິ່ນຢູ່ທາງຝັ່ງໄທເນາະ ທາງອຸບົນເນາະ. ແຕ່ວ່າຖ້າມີໂອກາດໃດທຸກຄົນ ຖ້າວ່າມີໂອກາດ ຫຼືວ່າມີເງິນມີຄຳແດ່ເນາະ ກະໜ້າຈະໄດ້ໄປ ແຕ່ຖ້າວ່າບໍ່ມີເງິນບໍ່ມີຄຳ ບໍ່ມີໂອກາດທີ່ຊິໄດ້ໄປ ກະຄືຊິບໍ່ໄດ້ໄປເນາະ. ເນາະ ສຳລັບຄລິບນີ້ກະຊິໄດ້ຂໍຈົບໄປພຽງເທົ່ານີ້ເນາະທຸກຄົນເນາະ. ພໍ້ກັນໃໝ່ໃນຄລິບໜ້າເດີ ຂໍຂອບໃຈ ຂອບໃຈ.